ະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິພາທ່ານຜູ້ຊົມໄປເບິ່ງປະຕູໄຊ ແລ້ວກໍເບິ່ງສະພາບບັນຍາກາດຢູ່ດ້ານເທິງ ແລ້ວກໍເບິ່ງຈຸດຊົມວິວຢູ່ໃນນະຄອນຫຼວງວຽງຈັນເນາະ ເພື່ອຢາກໃຫ້ທ່ານຜູ້ຊົມຜູ້ຟັງໄດ້ເຫັນເນາະ. ຢາກໃຫ້ທ່ານຜູ້ຊົມຕິດຕາມ ແລ້ວກໍຈັກໜ່ອຍຕໍ່ໄປ ຂ້າພະເຈົ້າຊິພາທ່ານຜູ້ຊົມໄປເບິ່ງເນາະ. ອັນນີ້ກໍຄືພາບບັນຍາກາດຢູ່ດ້ານນອກເນາະທ່ານຜູ້ຊົມ, ດ້ານນອກຂອງປະຕູໄຊ. ນີ້ເພິ່ນຈະຈັດງານເນາະ ແຕ່ບໍ່ຮູ້ວ່າເພິ່ນຈັດງານອີ່ຫຍັງເນາະ ແຕ່ວ່າເຮົາບໍ່ໄດ້ສອບຖາມລາຍລະອຽດເນາະທ່ານຜູ້ຊົມ. ອັນນີ້ກໍຄືດ້ານນອກເນາະ ແຕ່ວ່າມື້ນີ້ເປັນມື້ວັນເສົາເນາະ ຕອນເຊົ້ານີ້ຄົນບໍ່ຄ່ອຍຫຼາຍເນາະທ່ານຜູ້ຊົມ. ປະມານຊ່ວງ 4 ໂມງ 5 ໂມງແລງ ຄົນກໍຈະມາທ່ຽວຫຼາຍຢູ່ໃນສະຖານທີ່ນີ້ ໂດຍສະເພາະຄົນຕ່າງປະເທດເນາະ ຈະມີພໍ່ແມ່ພີ່ນ້ອງຄົນໄທເຮົານີ້ແຫຼະ ພີ່ນ້ອງເຮົາແຫຼະ ຄົນໄທ ແລ້ວກໍຄົນຝຣັ່ງ ອັງກິດ ຄົນຈີນ ຄົນເກົາຫຼີ ຍີ່ປຸ່ນ ຫຼາຍເນາະ. ຢູ່ແຖວຢູໂຣບກໍປະມານອາເມລິກາບໍ ຫຼາຍໆປະເທດເນາະ ທີ່ວ່າມາທ່ຽວ. ນີ້ກໍຄືພາບບັນຍາກາດຢູ່ທີ່ນ້ຳພຸປະຕູໄຊເນາະ ເຂົາເຈົ້າຈະມາຖ່າຍຮູບຫຼາຍໆ ມີແຕ່ຄົນຕ່າງປະເທດເດ້ທ່ານຜູ້ຊົມ ຄົນຕ່າງປະເທດ ມີຄົນລາວແດ່ ຄົນພາຍໃນທີ່ວ່າເຂົາເຈົ້າມາທ່ຽວເນາະ. ນີ້ຄົນ ອາດຈະເປັນຄົນຈີນ. ໂອ້ ນ້ຳພຸງາມຫຼາຍ. ອັນນີ້ກໍຄືສຳນັກງານນາຍົກລັດຖະມົນຕີເນາະ ຕົວນີ້ເນາະ ບ່ອນທີ່ວ່າເພິ່ນເຮັດວຽກທາງລັດຖະບານ. ອັນນີ້ສະຖານທີ່ນີ້ເປັນຄົນເກົາຫຼີເນາະ ບໍ່ແມ່ນຄົນຈີນເນາະທ່ານຜູ້ຊົມ. ອັນນີ້ຄືຄົນຫຼາຍຢູ່ ຂະໜາດວັນເສົາຕອນເຊົ້າເດ້ ຄົນກໍຍັງຫຼາຍຢູ່. ປົກກະຕິມັນ ຊ່ວງນີ້ຢູ່ປະເທດລາວອາກາດຈະຮ້ອນເນາະທ່ານຜູ້ຊົມ, ຍາມຕອນເຊົ້າຈະຮ້ອນຫຼາຍ. ນີ້ ອັນນີ້ກໍຄືນ້ຳພຸເນາະ ເພິ່ນກຳລັງເປີດເນາະທ່ານຜູ້ຊົມ ນ້ຳພຸ. ນີ້ຄືບັນຍາກາດໃຫ້ທ່ານຜູ້ຊົມໄດ້ເຫັນເນາະ ດ້ານນອກຂອງປະຕູໄຊ. ຈັກໜ່ອຍເຮົາຈະພາທ່ານຜູ້ຊົມຂຶ້ນຢູ່ດ້ານເທິງພຸ້ນ ເພື່ອເຮົາຈະໄປເບິ່ງວິວຢູ່ໃນນະຄອນຫຼວງວຽງຈັນເນາະ ຫຼືວ່າເບິ່ງທົ່ວເລີຍເນາະ. ໂອ້ ນ້ຳພຸງາມຫຼາຍທ່ານຜູ້ຊົມ. ເຮົາຈະເບິ່ງວິວທົ່ວຢູ່ໃນນະຄອນຫຼວງ ທີ່ວ່າມີຄວາມກວ້າງຂວາງ ແລ້ວກໍເຫັນເບິດທຸກມຸມທຸກແຈເນາະທ່ານຜູ້ຊົມເນາະ. ຕອນນີ້ເຮົາກຳລັງຈະເຂົ້າໄປໃນເນາະ ແລ້ວກໍຂຶ້ນເບິ່ງຢູ່ເທິງພຸ້ນ ຢາກໃຫ້ທ່ານຜູ້ຊົມໄດ້ເຫັນ. ແຕ່ວ່າເຮົາຈະຖ່າຍດ້ານເບື້ອງນັ້ນໃຫ້ ພຸ້ນ ເບື້ອງພຸ້ນໃຫ້ທ່ານຜູ້ຊົມໄດ້ເຫັນອີກເທື່ອໜຶ່ງເນາະ. ເບື້ອງນັ້ນຈະງາມທ່ານຜູ້ຊົມ ງາມອີ່ຫຼີ. ອັນນີ້ກໍຄືດ້ານໃນ ຫຼືວ່າດ້ານໃຈກາງຂອງປະຕູໄຊເນາະ ບ່ອນທີ່ວ່າຄົນຕ່າງປະເທດຈະມາພັກຮົ່ມເນາະ ທີ່ວ່າດ້ານນອກມັນຈະຮ້ອນຫຼາຍ. ໂອ້ ງາມຫຼາຍ ສິລະປະລວດລາວຂອງຄົນລາວໂດຍສະເພາະເດ້ນະ. ຄືດ້ານໃນເນາະທ່ານຜູ້ຊົມ ງາມບໍ່ທ່ານຜູ້ຊົມ? ໂອ້ ງາມອີ່ຫຼີຫຼໍເນາະ. ດ່ານນີ້ກໍຄືຈະເປັນດ່ານທີ່ວ່າໄປຊື້ຫໍຄຳເນາະ ບ່ອນທີ່ວ່າທຳນຽບປະທານປະເທດຢູ່ດ່ານນັ້ນເນາະທ່ານຜູ້ຊົມ. ບ່ອນນີ້ ໂອ້ ງາມອີ່ຫຼີເດ້ທ່ານຜູ້ຊົມ. ເພິ່ນຈະມີການຕົບແຕ່ງເນາະ ມີທຸງຊາດ ໜ້າຈະກ່ຽວຂ້ອງກ່ຽວກັບການປະຊຸມລະຫວ່າງພາຍໃນປະເທດເນາະ ທີ່ວ່າວຽກສຳຄັນທາງດ້ານລັດຖະບານເນາະ ມີການຈັດຕັ້ງເນາະ. ເຮົາຊິພາທ່ານຜູ້ຊົມຂຶ້ນໄປເບິ່ງດ້ານເທິງເລີຍເນາະທ່ານຜູ້ຊົມ. ທາງນີ້ຈະເປັນປະຕູລົງເນາະ. ອັນນີ້ ບ່ອນນີ້ກໍຄືບ່ອນຊື້ປີ້ຂຶ້ນໄປຊົມຢູ່ໃນປະຕູໄຊ ຫຼືວ່າດ້ານເທິງເນາະ ບ່ອນນີ້ເນາະ. ນີ້ຄືທາງຂຶ້ນ ກຳລັງຈະຊື້ປີ້ເນາະ ສຳລັບຄົນລາວແມ່ນ 5000 ເນາະ ຄົນຕ່າງປະເທດ 30 ເນາະທ່ານຜູ້ຊົມ. ຂຶ້ນໄປດ້ານເທິງພຸ້ນເນາະທ່ານຜູ້ຊົມ. ແຕ່ວ່າທາງຂຶ້ນນີ້ຈະປະມານນີ້ເນາະທ່ານຜູ້ຊົມ. ເຮົາຈະຕັດແຕ່ ຕ່ລະບ່ອນເນາະ ທາງຂຶ້ນ ເພາະວ່າມັນສູງເນາະ ປະມານຢູ່ເກົ້າຊັ້ນເນາະ 9 ຫຼື 10 ຊັ້ນນີ້ແຫຼະ ຄວາມສູງຂອງປະຕູໄຊເນາະທ່ານຜູ້ຊົມ. ຮອດຊັ້ນສອງເນາະທ່ານຜູ້ຊົມ ໄປເບິ່ງດ້ານນີ້. ຕອນເມື່ອກີ້ນີ້ເຮົາຖ່າຍຢູ່ດ້ານລຸ່ມເນາະ ນີ້ກໍຄືດ້ານຊັ້ນສອງ. ໂອ້ ສິລະປະງາມຫຼາຍ. ຂຶ້ນເລີຍທ່ານຜູ້ຊົມ ນີ້ຮອດຊັ້ນທີສາມ ທີສີ່ແລ້ວ. ຄົນກໍຈະຫຼາຍເນາະມື້ນີ້ເນາະ ຊ່ວງປະມານ 3-4 ໂມງ 5 ໂມງແລງ ຄົນຄືຊິຫຼາຍເນາະມື້ນີ້ນະ ເພາະວ່າເປັນມື້ພັກຜ່ອນ ຄົນຈະມາທ່ຽວຫຼາຍເນາະທ່ານຜູ້ຊົມ. ອັນນີ້ກໍຄືສະພາບບັນຍາກາດດ້ານໃນຂອງປະຕູໄຊເນາະທ່ານຜູ້ຊົມ ຈະມີສັນຍະລັກ ແລ້ວກໍຄວາມໝາຍຕ່າງໆເນາະຢູ່ດ້ານໃນ. ແລ້ວກໍຈະມີປີຊ້າງໃນສະໄໝແຕ່ກີ້ແຕ່ກ່ອນທ່ານຜູ້ຊົມເນາະ ຢູ່ໃນດ້ານນີ້. ນີ້ຄືຄົນຕ່າງປະເທດເນາະ. ນີ້ຄືບ່ອນທີ່ເພິ່ນສ້າງເນາະ ແຕ່ປີ 1957 ຫາ 2023. ມາເບິ່ງ ຊິພາທ່ານຜູ້ຊົມມາເບິ່ງດ້ານນີ້ເນາະ. ອັນຮູບທີ່ວ່າເຮົາເຫັນນີ້ ໜ້າຈະເປັນໃນສະໄໝ ອັນນ່າ ປີ 1966 ເນາະ ທີ່ວ່ານ້ຳຖ້ວມນະຄອນຫຼວງວຽງຈັນນີ້ ເຫັນບໍ່ທ່ານຜູ້ຊົມ? ຢູ່ໃນປະຫວັດສາດລາວກໍໄດ້ບອກຢູ່ແລ້ວເນາະ. ຢູ່ນີ້ກໍຈະມີ ອັນນີ້ກໍຮູບນ້ຳຖ້ວມໃນສະໄໝຊ່ວງປີ 1966 ເນາະ. ນີ້ວັນແຫ່ງໄຊຊະນະຂອງການປະຕິວັດລາວເນາະ ອາດຈະເປັນກ່ຽວກັບການປະທ້ວງນີ້ແຫຼະ ຍຶດຄືນອຳນາດໃຫ້ແກ່ປະຊາຊົນລາວເນາະ. ຈະເປັນຢູ່ໃນນີ້ ເນື້ອໃນຄວາມໝາຍ ຫຼືວ່າຂໍ້ມູນຕ່າງໆເນາະ ຫຼືວ່າຄົນຕ່າງປະເທດເຂົາເຈົ້າຈະອ່ານ ມັນຈະມີພາສາອັງກິດເນາະ ພາສາອັງກິດ ພາສາລາວ. ກໍດ້ານນີ້ຄືທີ່ວ່າໄດ້ຮັບສັນຕິພາບໂລກເນາະ ມັນຈະເປັນຂອງທົ່ວໂລກເລີຍເນາະ. ນີ້ຈະເປັນກ່ຽວກັບທຸກໆສາສະໜາເນາະ ຢູ່ໃນໂລກທີ່ວ່າມີຄວາມເຊື່ອຖື ແລ້ວກໍມີຄວາມນິຍົມສູງເນາະ ໃນທົ່ວໂລກ. ນີ້ຄືຮູບປະຕູໄຊເນາະ ມັນຈະມີການສົມທຽບລະຫວ່າງປະຕູໄຊລາວ ແລະ ຝຣັ່ງເສດເນາະ ທີ່ວ່າສ້າງຈະຄ້າຍຄືກັນເນາະທ່ານຜູ້ຊົມ. ແຕ່ວ່າຮູບຮ່າງລັກສະນະນີ້ເຂົາບໍ່ຄືກັນປານໃດເວີຍ. ຢູ່ບ່ອນນີ້ຈະເປັນບ່ອນທີ່ວ່າເຂົາເຈົ້າກໍ່ສ້າງເນາະ ນີ້ເຫັນບໍ່ທ່ານຜູ້ຊົມ. ໃນສະໄໝແຕ່ກີ້ກໍມີລົດຍົກກັນແດ່ເນາະ ສະໄໝຝຣັ່ງ. ດ້ານນີ້ ໂອ້ ເບື້ອງນີ້ແມ່ນອະນຸສາວະລີສາສະໜາ ຫຼືວ່າປະຕູໄຊເນາະ ທີ່ວ່າຍຶດມາໄດ້ເນາະທ່ານຜູ້ຊົມ. ເປັນຢູ່ຮູບພາບຢູ່ໃນດ້ານນີ້ເນາະ ຈະເປັນຮູບພາບດ້ານສູງຂອງປະຕູໄຊເນາະ ໃນສະໄໝແຕ່ກີ້ແຕ່ກ່ອນ ທີ່ວ່າເວົ້າເລື່ອງການຖ່າຍພາບກໍບໍ່ທັນສະໄໝປານໃດເນາະທ່ານຜູ້ຊົມ. ພາທ່ານຜູ້ຊົມຂຶ້ນໄປດ້ານເທິງສຸດເລີຍເນາະ ຂຶ້ນໄປເບິ່ງຈຸດຊົມວິວຂອງນະຄອນຫຼວງວຽງຈັນເນາະທ່ານຜູ້ຊົມ. ດ້ານເທິງພີ້ ແຕ່ວ່າຍັງເຫຼືອອີກຊັ້ນໜຶ່ງທ່ານຜູ້ຊົມ. ຊັ້ນນີ້ຍັງບໍ່ແມ່ນເທື່ອເນາະ. ຊັ້ນນີ້ໜ້າຈະເປັນຊັ້ນທີ່ວ່າການວາງສິລະປະຂອງຄົນລາວນີ້ແຫຼະ. ນີ້ກໍຄືສິລະປະວັດທະນະທຳ ທີ່ວ່າໄດ້ຮັບເປັນມໍລະດົກໂລກເນາະທ່ານຜູ້ຊົມ. ນີ້ຄືມີຫຼວງພະບາງ, ວັດພູຈຳປາສັກ, ທົ່ງໄຫຫີນ ແລ້ວກໍມີສິລະປະດົນຕີຕ່າງໆເນາະ. ນີ້ວ່າເປັນສິລະປະຂອງຄົນລາວເບິດນີ້ນະ. ດ້ານນີ້ຈະເປັນດ້ານທີ່ວ່າກ່ຽວກັບຊົນເຜົ່າລາວເນາະ ໃນປະເທດລາວ ຈະມີຫຼາຍຊົນເຜົ່າ. ອັນນີ້ກັບວັດທະນະທຳ ຮີດຄອງປະເພນີ ວິຖີຊີວິດທີ່ວ່າຄົນລາວດຳລົງຊີວິດເນາະທ່ານຜູ້ຊົມ. ມີຊົນເຜົ່າຫຼາຍໆຢ່າງ. ນີ້ຈະມີ ອັນນີ້ຊົນເຜົ່າຫຍັງວະ? ອັນນີ້ຊົນເຜົ່າມົ້ງເນາະທ່ານຜູ້ຊົມ. ມີຊົນເຜົ່າກະຕູ ທີ່ວ່າທຸກໆຊົນເຜົ່າທີ່ວ່າຈັດຢູ່ໃນໝວດພາສາລາວ ຫຼືວ່າໃນໝວດໃນຊົນເຜົ່າລາວຫັ້ນ ມັນມີສີ່ສາຂາເນາະ ທີ່ວ່າເພິ່ນແຍກມາ ແຕ່ຢູ່ໃນນີ້ເບິດ. ຄວາມຫຼາກຫຼາຍຂອງຊົນເຜົ່າລາວນີ້ເນາະ ຕົວນີ້ເນາະ. ອັນຈະເປັນອາຫານຫຼັກຂອງປະເທດລາວເນາະ. ນີ້ ລວກຜັກ ກິນຜັກ ເຂົ້າຈີ່ ແຈ່ວ ໂອ້ ເບິ່ງແລ້ວເປັນຕາຢາກເລີຍທ່ານຜູ້ຊົມ. ນີ້ກໍຄືລາວຟູດ. ເຮົາມາເບິ່ງຢູ່ດ້ານນີ້ເນາະທ່ານຜູ້ຊົມ. ນີ້ກໍໜ້າຈະເປັນກ່ຽວກັບແຫຼ່ງທ່ອງທ່ຽວໃນນະຄອນຫຼວງເນາະ. ອັນນີ້ເຮົາພິພິທະພັນນີ້ ປະທານໄກສອນ ພົມວິຫານເນາະ ເປັນຜູ້ນຳທີ່ວ່າແສນເຄົາລົບ ແລ້ວກໍເປັນຜູ້ນຳຂອງປະເທດລາວຄົນທຳອິດເນາະ ທີ່ວ່າມີຄວາມຮູ້ຄວາມສາມາດຫຼາຍໆຢ່າງເນາະ ກ່ຽວກັບການພັດທະນາປະເທດຊາດ. ນີ້ຫໍພິພິທະພັນເນາະ. ອັນນີ້ຕະຫຼາດກາງຄືນຢູ່ແຄມຂອງທ່ານຜູ້ຊົມ. ມັນຈະມີຫຼາກຫຼາຍເນາະ. ອັນນີ້ວັດຊຽງຂວັນ ອັນນີ້ຫໍຄຳ ແລ້ວກໍວັດອິນແປງ ວັດອົງຕື້ ວັດສີສະເກດ ຫໍພະແກ້ວ ພະທາດຫຼວງເນາະ. ມີຄົບຊຸດເນາະຢູ່ນີ້ເນາະ. ຂໍ້ມູນຕ່າງໆມີລະອຽດເລີຍເນາະທ່ານຜູ້ຊົມ. ຢູ່ດ້ານນີ້ເນາະທ່ານຜູ້ຊົມ ໂຕນີ້ມັນກະຄ້າຍໆກັບວັດທະນະທຳເນາະ ເອກະລັກປູຊະນີຍະສະຖານທີ່ວ່າເກົ່າແກ່ຂອງຄົນລາວທີ່ສຸດເນາະ. ອັນນີ້ຄືຫໍພະໄຕປິດົກທ່ານຜູ້ຊົມ. ອັນນີ້ຈະເປັນທາດພະບາດໂພນຊັນ ພະທາດຫຼວງ. ອັນນີ້ຈະເປັນຢູ່ວັງວຽງເນາະນີ້ເນາະ. ອັນນີ້ຢູ່ຄຳມ່ວນແລ້ວ ພູຜາມ່ານເນາະ. ອັນນີ້ທົ່ງໄຫຫີນ ອັນນີ້ຢູ່ແຂວງໄຊຍະບູລີ ບຸນສ້າງທ່ານຜູ້ຊົມ. ນີ້ຄື ໂອ້ ຊາ 400 ປີເດ້ນີ້ນະ ຢູ່ຜົ້ງສາລີພຸ້ນນະ. ປີກາຍປີຊືນທີ່ວ່າຂ້າພະເຈົ້າໄດ້ໄປທ່ຽວເນາະ. ໂອ້ ງາມອີ່ຫຼີ. ອັນນີ້ຄືສະພາບບັນຍາກາດ ເຮົາຈະພາທ່ານຜູ້ຊົມຂຶ້ນໄປເບິ່ງຢູ່ດ້ານເທິງສຸດເນາະທ່ານຜູ້ຊົມ. ໂອ້ ດ້ານເທິງຄືຊິງາມອີ່ຫຼີ. ຄືສະພາບຢູ່ດ້ານເທິງເນາະທ່ານຜູ້ຊົມ ດ້ານເທິງ. ແຕ່ວ່າທີ່ແທ້ຈິງເຮົາກໍຈະຂຶ້ນໄປເທິງເນາະ ແຕ່ວ່າມັນສູງຫຼາຍ ແລ້ວກໍມັນອັນນັ້ນເນາະ ປານໃດເນາະ. ຫຼືວ່າດຽວເຮົາຊິຂຶ້ນໃຫ້ທ່ານຜູ້ຊົມໄດ້ເຫັນເນາະ ຊັ້ນນີ້ ແລ້ວກໍຂຶ້ນໄປເບິ່ງຢູ່ຊັ້ນເທິງອີກໜ້ອຍໜຶ່ງ. ກຳລັງຂຶ້ນເນາະທ່ານຜູ້ຊົມ. ໂອ້ ເຢັນຫຼາຍ ເຢັນຫຼາຍ. ແຕ່ວ່າຢູ່ດ້ານລຸ່ມຮູ້ສຶກວ່າຮ້ອນໆໜ້ອຍໜຶ່ງ ແຕ່ວ່າຂຶ້ນມາເທິງແລ້ວຈະມີລົມຫຼາຍເນາະ. ເປັນຄົນຈີນຫຼາຍເນາະ. ອັນນີ້ເປັນບ່ອນໄຫວ້ພະເນາະ ທີ່ວ່າຄົນລາວມີຄວາມເຊື່ອຖືເນາະ ສາສະໜາພຸດ. ທ່ານຜູ້ຊົມໄປເບິ່ງຢູ່ໃນດ້ານນອກເນາະ. ນີ້ກໍຄືດ້ານນອກເນາະທ່ານຜູ້ຊົມ ດ້ານນອກຂອງນະຄອນຫຼວງວຽງຈັນ. ອັນນີ້ຄືວິວເນາະ ນີ້ຄືບ່ອນຊົມວິວທ່ານຜູ້ຊົມ. ອັນນີ້ເພິ່ນເປີດນ້ຳພຸເນາະ. ໂອ້ ງາມອີ່ຫຼີ. ບາງກີ້ນີ້ເຮົາຢູ່ພຸ້ນເນາະ ແຕ່ວ່າເຮົາຂຶ້ນມາເທິງພີ້ ເພື່ອຈະໃຫ້ທ່ານຜູ້ຊົມໄດ້ເຫັນ ແລ້ວກໍຊົມວິວຈຸດໃຈກາງຂອງນະຄອນຫຼວງວຽງຈັນເນາະ. ນີ້ກໍ ໂອ້ ຄົນກຳລັງມາຫຼາຍທ່ານຜູ້ຊົມ ກຳລັງມາຫຼາຍເດ້ ຄົນຝຣັ່ງ ອັງກິດ. ມາເບິ່ງດ້ານນີ້ເນາະທ່ານຜູ້ຊົມ ສຳນັກງານນາຍົກລັດຖະມົນຕີ. ຈະເບິ່ງດ້ານນີ້ ໂອ້ ວິວງາມອີ່ຫຼີທ່ານຜູ້ຊົມ. ນີ້ກໍຄືວິວຢູ່ປະຕູໄຊເນາະ ດ້ານສູງສຸດ ທ່ານຜູ້ຊົມໄດ້ເຫັນເນາະ. ງາມຫຼາຍ ງາມຫຼາຍ. ດ້ານນີ້ເນາະທ່ານຜູ້ຊົມ ນີ້ກໍຄືໄປຊື່ພຸ້ນ ຈະເປັນຝັ່ງໄທເນາະທ່ານຜູ້ຊົມ ພີ່ນ້ອງພຸ້ນແຫຼະ ຝັ່ງໄທພຸ້ນແຫຼະ. ຄືມື້ນີ້ວັນເສົາເນາະ ລົດກໍຫຼາກຫຼາຍເນາະທ່ານຜູ້ຊົມ. ຄືເພິ່ນຈະເປີດນ້ຳພຸເນາະທ່ານຜູ້ຊົມ. ໂອ້ ງາມອີ່ຫຼີ ງາມໆໆ ທ່ານຜູ້ຊົມ. ຄົນກຳລັງມາທ່ຽວຫຼາຍທ່ານຜູ້ຊົມເນາະ. ໂອ້ ງາມອີ່ຫຼີ. ກໍຄືເຮົາກຳລັງຈະລົງທ່ານຜູ້ຊົມເນາະ. ຢາກໃຫ້ທ່ານຜູ້ຊົມຝາກຕິດຕາມ ແລ້ວກໍເບິ່ງຄລິບຕ່າງໆຂອງຂ້າພະເຈົ້າເນາະ ຈະມີຫຼາກຫຼາຍເນາະ ຢູ່ໃນນີ້ແຫຼະທ່ານຜູ້ຊົມ ຫຼາກຫຼາຍ. ຖ້າເບິ່ງຢູ່ດ້ານລຸ່ມສຸດເນາະທ່ານຜູ້ຊົມເນາະ ເຮົາກຳລັງເປີດນ້ຳພຸທ່ານຜູ້ຊົມເນາະ. ງາມໆ ນ້ຳພຸເນາະ. ໂອ້ ງາມອີ່ຫຼີ. ໄກທ່ອງທ່ຽວນີ້ເນາະ ມາຖ່າຍຮູບ ຫຼືວ່າຄົນທ່ຽວເບິ່ງປະຕູໄຊທ່ານຜູ້ຊົມ. ທ່ານຜູ້ຊົມ ເຊິ່ງຄລິບຂ້າພະເຈົ້າກໍຈະເບິດພຽງເທົ່ານີ້ເນາະທ່ານຜູ້ຊົມເນາະ. ຢ່າລືມຝາກກົດໄລ ກົດແຊ ແລ້ວກໍກົດ Subscribe ເພື່ອຈະໃຫ້ທ່ານຜູ້ຊົມໄດ້ເຫັນຄລິບຕໍ່ໆໄປເນາະທ່ານຜູ້ຊົມ. ມີຫຼາກຫຼາຍທີ່ວ່າຂ້າພະເຈົ້າຈະຖ່າຍຄລິບໃຫ້ທ່ານຜູ້ຊົມໄດ້ເຫັນເນາະ. ຢ່າລືມເດີ ເຂົ້າໄປຕິດຕາມຊ່ອງຂ້າພະເຈົ້າ ຄຳເປັນບ້ານນອກເນາະທ່ານຜູ້ຊົມ. ນີ້ຄືຄົນມາຫຼາຍທ່ານຜູ້ຊົມເນາະ. ເອົາ ບາຍບາຍທ່ານຜູ້ຊົມ ຢ່າລືມກົດຕິດຕາມເດີ.